ພໍ່ ຍາພໍ່ເພິ່ນກະມາປົດກຳເຮີ ມາຜູກແຂນເອົາຂວັນວັນນອນເນາະ ມີທັງໄກ່ ມີທັງປົດໄກ່ເອົາຂວັນເນາະ ເຮັດເປັນພາຂວັນເນາະພີ່ນ້ອງ. ຍາດພີ່ນ້ອງລູກຫຼານກໍມາມັດແຂນເອົາຂວັນ. ທາງຝັ່ງໄທເຮົາກໍຊິເຮັດຄືກັນແດ່ເນາະ ຍັງມີຢູ່ບໍ່ເນາະ ແບບວ່າເກີດລູກແລ້ວກໍໄດ້ຢູ່ກຳຢູ່ໃຜເນາະ. ກາບສະບາຍດີ ສະຫວັດດີ FC ສະຫວັດດີແດ່ລູກ ສະບາຍດີ FC ຈະເຮັດເພີ ຫຼິ້ນຕາມພາສາເດັກນ້ອຍເນາະ. ສະຫວັດດີຄ່ະ ມື້ນີ້ອອລາຊິໄປເຊີລູກ ຊິໄປຜູກແຂນນ້ອງ ລາຊິໄປຜູກແຂນນ້ອງເນາະ ລາຊິໄປຜູກແຂນນ້ອງເດີມື້ນີ້ເນາະ. ນ້ອງຜູ້ຊາຍ ນ້ອງຜູ້ຊາຍບໍ? ນ້ອງຜູ້ຊາຍອອກແຕ່ກຳເນາະ ເພິ່ນຢູ່ກຳ ກຳເຢັນນະນະ ສິນທຳນະ ແບບວ່າເພິ່ນກິນນ້ຳມົນນະນະເນາະ ແບບວ່າເອົາຍາພໍ່ມາຂຶ້ນສິນທຳໃຫ້ເນາະ ແລ້ວກະຢູ່ປະມານ 5 ຄືນເນາະ ປະມານ 5 ຄືນ ແລ້ວກະເພິ່ນກະຊິໄດ້ມາປົດກຳເຮີເນາະ ແບບວ່າຢູ່ກິນນ້ຳມົນ ຢູ່ກິນນ້ຳມົນທີ່ເພິ່ນກະໃສ່ມົນໃສ່ນ້ຳນັ້ນແຫຼະເນາະ ນ້ຳເປົ່າ ນ້ຳທຳມະດາເຮົານີ້ແຫຼະເນາະ. ແລ້ວກະຢູ່ທາງບ້ານ FC ເດ້ ທາງບ້ານ FC ກະຝັ່ງໄທເນາະ ຍັງແບບວ່າເກີດລູກເນາະ ຄອດລູກກະຍັງແບບວ່າຢູ່ສິນທຳ ຫຼືວ່າແບບກິນຫວານ ແລ້ວກະແບບຢູ່ໄຟຄືກັນບໍ່ເນາະ. ກະມື້ນີ້ກະຊິພາ FC ໄປເບິ່ງບັນຍາກາດຜູກແຂນມັດແຂນເນາະ ອອກແຕ່ກຳ. ປະ ພາ FC ແລ້ວກໍພາ FC ໄປເນາະ ໄປຮັບຊົມພ້ອມໆກັນເນາະ ບັນຍາກາດຊິເປັນຈັ່ງໃດເນາະ. ຍາດພີ່ນ້ອງມາອົບອຸ່ນຫຼາຍເນາະພີ່ນ້ອງເນາະ. ເອົ້າ ລໍຕິດຕາມຮັບຊົມນຳກັນເນາະ. ກະກ່ອນອື່ນກະຝາກ FC ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທເດີຈ້າ. ມື້ນີ້ກະຝົນຕົກແດ່ເນາະ ກ່ຽວເຂົ້າມື້ວານນີ້ກະຝົນຕົກພີ່ນ້ອງເອີຍ ຝົນຕົກເນາະ. ຝົນຕົກໃສ່ເຂົ້າປຽກຈົນເບິດ ຈົນເຂົ້າກັນແຊ່ນ້ຳເນາະ. ຫຼາຍໆຄົນກະກ່ຽວກະຝົນ ກະຝົນດີກະເດັກກະດໍປີນີ້ພີ່ນ້ອງເອີຍ ຝົນເບິດພາຍຸ ກະພາຍຸກະມາໃໝ່ອີກ ເຂົ້າວ່າຊິເບິດແລ້ວກະມາໃໝ່ອີກ ມາໃໝ່ຕະຫຼອດພີ່ນ້ອງເອີຍ. ອຸກອັ່ງເນາະ ຊາວນາເຮັດນາກະລຳບາກ ຖ້ານ້ຳຝົນຈົນເຂົ້າກະກ່ອຍເບິດພີ່ນ້ອງເອີຍ. ເອົ້າ ໃຫ້ເບິ່ງບັນຍາກາດນຳກັນເນາະ ເວົ້າໄລຍະຫ່າງ. ຂອບຄຸນ FC ຝັ່ງໄທເດີ ທີ່ຄອຍໃຫ້ກຳລັງໃຈ ແລ້ວກໍຄອຍຕິດຕາມຮັບຊົມສາວຜູ້ໄທມາຕະຫຼອດເນາະ. ເອົາ ໄປແລ້ວກໍໄປ. ອັນນີ້ຄືປົດກຳເນາະ ແຕ່ວ່າຢູ່ກຳເນາະພີ່ນ້ອງ ຢູ່ກຳເຢັນ. ຍາພໍ່ເພິ່ນນັ້ນ ເພິ່ນອາບນ້ຳມົນເຮີ ອາບນ້ຳມົນເຮີກ່ອນຊິປົດກຳເນາະ. ອັນນີ້ຄືເປັນແບບວ່າປະເພນີ ຫຼືວ່າຮີດຄອງກໍວ່າໄດ້ເນາະ. ແຕ່ວ່າອັນທາງຝັ່ງລາວ ຖ້າເກີດລູກ ຖ້າບໍ່ຢູ່ໄຟກໍຊິຢູ່ກຳເຢັນເນາະ. ເພິ່ນເປັນຍາພໍ່ເນາະ ຢູ່ກຳຍາພໍ່ ຢູ່ສິນທຳເນາະ ເອີ້ນອີກຢ່າງກໍຢູ່ສິນທຳ. ເວລາເພິ່ນກໍຊິແບບ ກໍໃສ່ມົນໃສ່ນ້ຳ ແລ້ວກໍໃຫ້ເຮົາດື່ມ ໃຫ້ເຮົາກິນເນາະ ແບບວ່າຢູ່ກຳເຢັນເນາະ ບ້ານຊາວຜູ້ໄທເອີ້ນນະ. ກຳລັງສາ ພີ່ນ້ອງມາຫຼາຍໆ ພີ່ນ້ອງເອີຍ ຍາດພີ່ນ້ອງມາມັດແຂນເອົາຂວັນເນາະ ຂວັນຍາດນະ ເພິ່ນໄດ້ລູກແລ້ວເນາະ. ອັນນີ້ເຮົາກໍເປັນ ໄດ້ລູກ ຄອດລູກ. ເຖົ້າເພິ່ນຜູກແຂນມັດແຂນເພິ່ນວ່າ ສາທຸ ສາທຸແມ່ນົກ. ບັນຍາກາດອົບອຸ່ນຫຼາຍພີ່ນ້ອງເອີຍ ມັດການມັດແຂນອອກກຳເນາະ ງານມັດແຂນ ຄອດລູກ. ໄດ້ຫຼືບໍ່? ເອົາ ເວົ້າເດີ ຂ້ອຍຈະເອົາອອກມາ ເອົາກິນຢູ່ບໍ່ນ້ອງ? ມັນຢູ່ກຳລັງຢູ່. ໃສ່ກັນມາ ເຈົ້າຈະໄດ້ສຳຄັນເລີຍ. ແລ້ວກໍຈັບແຂນນ້ອງ. ຕອນນີ້ເພິ່ນກໍຜູກແຂນໃຫ້ຍາພໍ່ ທີ່ເພິ່ນມາກົດກຳໃຫ້. ເອີຍ ຢູ່ນຳກັນນີ້ໄດ໋ ຫຼາຍຄົນໄປ ເຮົາຍັງໄປເຮົາ ເອົາບຸນໄປຫາເພິ່ນ ເພິ່ນໄດ້ຂຶ້ນໄປເພິ່ນ ໂອ້ ໄປຜູກແຂນໝົດເລີຍນະ ຈະໄປເຕະເຈົ້າ. ສາວນ້ອຍກໍກິນນົມຢູ່ ວ່າຍ ຜູ້ຍິງບໍ່? ຜູ້ຊາຍ ຜູ້ຊາຍ ວ່າຍ ໄດ້ຜູ້ຊາຍແມ່ນ ຕາແພງກໍໄປ ເຮັດໄປລອຍ. ແມ່ນ້ອງມັນງາມເດີ. ບໍ່ໄດ້ໃຫ້ ຢາກກິນນົມ ຢາກກິນນົມ ໃຫ້ແຕ່ຍາມເຢີ ວ້າຍ ໜ້າຮັກ ໃຫ້ແຕ່ຍາມເຢີ ຕາແພງເດີ ໃຫ້ແຕ່ຍາມເຢີພີ່ນ້ອງ. ກິນໄດ້ຈັກມື້ເລີຍ? ໄດ້ຫ້າມື້ຫົກມື້ນີ້ແລ້ວ ໄດ້ຫົກມື້ບໍ່? ອໍ ກຳລັງຫົກມື້ພີ່ນ້ອງ ຕາຮັກເດີ ຈັກໂລບໍ່? 3 ໂລ 4 3 ໂລ 4 ໂອ້ ຖືວ່າອຸດົມ ຖືວ່າດີເດ້ ອຸດົມສົມບູນເດ້ພີ່ນ້ອງ 3 ໂລ 4 ຄອດຢູ່ເຮືອນບໍ່ ຫຼືໄປຄອດຢູ່ໂຮງໝໍ? ໂຮງໝໍແກ້ງກອກນະ ໂຮງໝໍເມືອງແກ້ງກອກ. ແຂນເທົ່ານ້ອງນີ້ ບໍ່ລະ ບໍ່ລະ ເອົາມາເບິ່ງນ້ອງນີ້ ບໍ່ລະ ບໍ່ນ້ອງຜູ້ຊາຍລະ ເຢັນເບິ່ງ. ໂອ້ຍ ຜູ້ດີຂອງພໍ່ຂອງແມ່ ສຸຂະພາບແຂງແຮງ ເຫັນບໍ່ນ້ອງ? ຂອບໃຈຫຼາຍໆ ເຫັນບໍ່ນ້ອງ? ເອົາລະ ລະ ລະ ເຫັນບໍ່ນ້ອງນະ? ນ້ອງຜູ້ຊາຍໃດ ເອົາ ຈະໄດ້ນ້ອງ ແມ່ເປັນຕາຮັກ. ວ່າທາງນີ້ນັ້ນພາເຂົ້າເລາະແລ້ວພີ່ນ້ອງນີ້ ລາບພວກນີ້ເປັນຕາແຊບອີ່ຫຼີ ລາບເປັດ ລາບເປັດ ລາບເປັດແກງໄກ່ພີ່ນ້ອງເອີຍ ອາຫານການກິນທຳມະຊາດບ້ານເຮົານະ ເປັດກະເປັດລ້ຽງທຳມະຊາດ ແກງໄກ່ເຊີມາອັນນະ ແກງໄກ່ເຊີ ເຊີໝາກຫຸ່ງ ເຊີ ຢ່າວ່າເຊີໝໍ້ ແກງໄກ່ເຊີໝາກຫຸ່ງພີ່ນ້ອງ ໝໍ້ກະທູ ລາບເປັດເຊີປີ ມີທັງໝາກກິດລໍ ທັງຜັກສະເດົາ ຕາແຊບອີ່ຫຼີ ໄກ່ນະ ເອົາ ພີ່ນ້ອງມາກິນເຂົ້າສາມັກຄີນຳກັນເດີ ມາເດີພີ່ນ້ອງກິນເຂົ້າສາມັກຄີ ມາເດີກິນເຂົ້າສາມັກຄີເດີພີ່ນ້ອງເດີ ກິນເຂົ້າສາມັກຄີ ມາເດີ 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 ມາເດີພີ່ນ້ອງເດີ ກິນລາບເປັດລາບໄກ່ ແມ່ນ ເບິດສູ່ຄົນ ບັນຍາກາດຫຼາຍຄົນ ກິນແລ້ວກໍແມ່ນ ແຊບໆ ພີ້ທາງນອກກະພີ້ ວ້າ ບັນຍາກາດພີ່ນ້ອງ. ເອົາລະ ມາກິນເຂົ້າລູກ ມາກິນເຂົ້າມາ. ພີ້ ທາງພີ້ກະກິນເຂົ້າພີ້ ແຊບໆ ກິນເຂົ້າ ກິນເຂົ້າ ມາພີ່ນ້ອງ ແຊບບໍ່? ກິນແລ້ວແມ່ ແຊບແລ້ວເນາະ ແຊບແລ້ວເນາະ. ຂອງພີ່ນ້ອງກິນນຳແດ່ຕິ ປາກດອງບໍ່? ແກງໄກ່ບ້ານເຮົາ ທັງຜັກສະເດົາ ຜັກກາດ ພີ່ນ້ອງເອີຍ ກິນກັບເຂົ້າໃໝ່ເດ້ ເຂົ້າໃໝ່ບໍ່ເນຍ? ເອີ ເຂົ້າໃໝ່ ເຂົ້າໃໝ່ຫອມໆ ຜູ້ລອຍຜູ້ ກິນເຂົ້າໃໝ່ຫອມໆເດີພີ່ນ້ອງເດີ. ແຊບບໍ່? ກິນແລ້ວມີຮ້ອງມີຈາເພິ່ນເລີຍ. ກິນໆ ເອົາ ເຊີນແຊບ ເຊີນແຊບ.